ກໍບໍ່ຢາກໃຫ້ເພິ່ນໂອນຫຼາຍເທື່ອເນາະ ບ່າວນົງກໍເລີຍຈົ່ງໂຕ 400,000 ໃຫ້ນ້ອງເພິ່ນ ເພາະວ່າໃຫ້ຜູ້ລະ 200,000 ແຕ່ນ້ອງແດງເພິ່ນຍັງບໍ່ໄດ້ມາ. ນ້ອງແດງເພິ່ນຍັງບໍ່ທັນມາ ຍັງບໍ່ທັນມາແຕ່ດຳນາ ດຳເຂົ້າ ພີ່ນ້ອງເອີຍ. ຂະໜົມອີ່ຫຍັງກໍເພິ່ນນະ ຂະໜົມໄທ ທຸງໄທນີ້ ມັນບໍ່ມີ ມັນບໍ່ໄດ້ມີ ກໍເລີຍຊື້ເອົາແບບນີ້ ບິກ ບິກແບັງ ບິກແບັງ ເພິ່ນວ່າ ຕອບແທນບ່າວນົງດ້ວຍມະເຂືອເປາະ. ຫິວເຂົ້າເລີຍ ເຫັນມະເຂືອແລ້ວຫິວເຂົ້າເລີຍ ເພາະວ່າຢ້ານຫຼົງເດ້ ເຮົາຕ້ອງຫັດໄວ້ຄັກແນ່ ເປັນສັດສ່ວນນະ. ຝາກໄວ້ໃຫ້ນ້ອງແດງນຳເນາະ ຝາກໄວ້ໃຫ້ນຳນ້ອງແດງນຳ ຜູ້ລະ 200,000 ໄປພີ່ນ້ອງ 200,000 ນີ້ໄດ້ດຳນາກໍເກືອບ ສີ່ມື້ ສີ່ມື້ພຸ້ນໃດ໋. ຕົວນີ້ກໍເອົາຫ່າງໆເນາະ ເອົາຈັກ ໜຶ່ງ ສອງ ສາມ ຍາວຈັ່ງຊີ້ເລີຍ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີເບິດສູ່ຜູ້ສູ່ຄົນ ສະຫວັດດີເດີ ຕອນແລງຕອນເຢັນໆ ມື້ນີ້ພໍ່ແມ່ພີ່ນ້ອງເອີຍ ມາຫານ້ອງແດງຄືເກົ່າ ນ້ອງແຕງ. ພໍດີນ້ອງແດງມື້ນີ້ໄປດຳນາເດີພໍ່ແມ່ພີ່ນ້ອງ ໄປດຳເຂົ້າເນາະ ຕ້ອງວ່າໄປດຳເຂົ້າ. ແມ່ນ ເມື່ອວານນີ້ເຂົາເຈົ້າຫຼົກເຂົ້າ ມື້ນີ້ກໍເລີຍ ດຳເຂົ້າ ມື້ນີ້ດຳເຂົ້າແລ້ວ ແມ່ນດຳເຂົ້າ ມາຕອນແລງໃຫ້ພີ່ນ້ອງເອີຍ ພໍດີນ້ອງແຕງເພິ່ນກຳລັງ ເຮັດວຽກເຮັດງານ ເຮັດວຽກເຮັດງານ ປັບດິນ ປັບໜ້າດິນ ເພາະວ່າຊ່ວງນີ້ມັນຊາຍຄາເພິ່ນມັນເຍີ້ນອອກມາຫຼາຍເດ້ ເພິ່ນກໍຕ້ອງແບບປັບໃຫ້ມັນພໍດີກັບຊາຍຄາ. ຄິດວ່າເພິ່ນໜ້າຈະໄດ້ເທອີກແຫຼະ ເທອອກມາໃຫ້ມັນພໍດີກັບຊາຍຄາ. ເທກໍງາມເລີຍພໍ່ແມ່ພີ່ນ້ອງ ເທອອກມານີ້. ຖ້າຜູ້ໃດຢາກເປັນເຈົ້າພາບກໍສາມາດຕິດຕໍ່ໄດ້ຫັ້ນແຫຼະພໍ່ແມ່ພີ່ນ້ອງເນາະ. ເພິ່ນກໍຂາດປູນເດ້ຕອນນີ້ນະ ຕາມເບິ່ງນີ້. ໂດຍ ຄິດວ່າຈັກກະສອບປູນ ຕົວນີ້ບໍ່? ທາງໜ້ານີ້ ປະມານສອງ ສອງເນາະ. ໂດຍ ໂອ້ ສອງສອບນະພີ່ນ້ອງ ນີ້ສອງສອບ ເພິ່ນກຳລັງປັບດິນ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ແຮງສະອາດສະອ້າງເລີຍ ແຮງຄັກບາດນີ້ ເທ ເພາະວ່າມັນເດ້ນີ້ ພໍ່ແມ່ພີ່ນ້ອງ ນີ້ຊາຍຄາມັນເຍີ້ນອອກມາຫຼາຍ ນ້ຳມັນກໍຊິລົ້ນປະມານນີ້ແຫຼະ ນີ້ ທາງນີ້ມັນກໍເຫຼືອ ດຽວລາວກໍຕຳໄວ້ໃຫ້ມັນແໜ້ນ ຄັນບໍ່ມີເງິນກໍບໍ່ຊື້ເນາະ. ໂດຍ ຕຳໄວ້ຫັ້ນແຫຼະ ພໍດີຢຽບໄປຢຽບມາກໍແໜ້ນເອງ. ວ່າຈັ່ງໃດພີ່ນ້ອງເອີຍ ລາວກໍຢາກເທນັ້ນແຫຼະໃນໃຈ ຊ້ຳວ່າຊ່ວງນີ້ບໍ່ໄດ້ເຮັດຫຍັງ ບໍ່ໄດ້ ນາກໍດຳໝົດແລ້ວ ເຂົ້າກໍດຳໝົດແລ້ວເນາະ. ມີແຕ່ໄປຮັບຈ້າງຜູ້ອື່ນ. ເອີ ຕ້ອງເຮັດຕ່ຳກວ່າຂອບຕົວເກົ່າເນາະ. ໂດຍ ຄ່ອຍເທມາ ສອງສອບໃຫ້ພີ່ນ້ອງ ປູນ ຊາຍແຮ່ ຊາຍຫີນເພິ່ນ ຍັງເຫຼືອ ຍັງເຫຼືອ. ໂອ້ ຂ້ອຍເຄີຍເຫັນເທື່ອໜຶ່ງ ຫ້ອງນ້ຳຂ້ອຍ ຂ້ອຍເທແບບບໍ່ໄດ້ໃຊ້ອັນນັ້ນນະ ບໍ່ໄດ້ສານ ບໍ່ໄດ້ເອົາໄມ້ມາສານ ແຕກ ແຕກ ນີ້ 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 ເອີ ອັນນີ້ເຮົາໃຊ້ສານໄມ້ ອັນນີ້ຈະສານໄມ້ໃຊ່ບໍ່? ນີ້ຂອບຕົວນີ້ ນີ້ ເອີ ຄັກຢູ່ຊະ ເອົາຂອບມັນ ມັນບໍ່ຫຼາຍ. ຊິວ່າຄັນເຈົ້າໃສ່ເບິດອັນນີ້ ໃຊ້ເວລາດົນເຕີບເລີຍ. ຈະຕ້ອງໄປເລົາໄມ້ຈົນແບບວ່າ ເອີ ສົມມຸດວ່າໄມ້ກໍບໍ່ມີອີກ. ຍາກເນາະ ຕ້ອງເອົາໄມ້ໄຜ່ ໄມ້ບົງ ໄມ້ກໍໄດ້ດອກ ໄມ້ກໍໄມ້ອຶດ. ຄັນຕົວນີ້ກໍເອົາຫ່າງໆເນາະ. ເອົາຈັກ ໜຶ່ງ ສອງ ສາມ ຍາວຈັ່ງຊີ້ເລີຍ. ຕາມເສັ້ນນີ້ກໍຂັ້ນ ໜຶ່ງ ສອງ ສາມ ສີ່ ຫຼື ຫ້າ ເຮົາພຸ້ນເດ້ ເຮົາເຫັນນະ. ນີ້ເດ້. ໂອ້ ເອົາຕາຂ່າຍນັ້ນເລີຍບໍ່? ຕາໜ່າງ ຕາຂ່າຍເພິ່ນວ່າ ແບບນັ້ນຄັກຢູ່ ຂອບມັນໃຫ້ມັນບໍ່ແຕກນະ. ບໍ່ໃຫ້ຂອບມັນແຕກເນາະ. ສ່ວນຫຼາຍກໍຂອບນີ້ກໍສຳຄັນ ເພາະວ່າ ສຳຄັນຂອບມັນແຫຼະ. ນ້ຳມັນເຊາະແລ້ວມັນຊຶມ ນ້ຳມັນເຂົ້າໄປທາງໃນແລ້ວມັນເອີ້ນວ່າມັນຊື້ນ ມັນຊຶມ ມັນເຮັດໃຫ້ເປັນຂີ້ຕົມ ມັນກໍສາມາດແຕກໄດ້. ພໍແຫ້ງໄດ້ຊິໄດ້. ແມ່ນໆ ຄັກໆໆໆ ພໍ່ແມ່ພີ່ນ້ອງ. ເພື່ອໃຫ້ມັນສະອາດແບບນີ້ ເນາະ. ມີການປັບປ່ຽນ ປັບປ່ຽນຕະຫຼອດ ບ້ານນ້ອງແດງ ນ້ອງແຕງ. ຄັນບໍ່ເຮັດນັ້ນບໍ່ສະອາດ. ຄັນບໍ່ເຮັດກໍບໍ່ສະອາດ ບໍ່ພັດທະນາ. ດິນກະພໍດີແຫຼະ ດິນເພິ່ນກະສູງທາງຫຼັງເດ້ ພໍ່ແມ່ພີ່ນ້ອງ. ດິນເພິ່ນທາງຫຼັງກໍເລີຍສູງ ຂຸດມາໃສ່. ອັນນີ້ໃຫ້ມັນທ່ຽງໄດ້ປະ. ນີ້ມັນໝົດອັນນີ້ດີເລີຍ ໃຫ້ມັນທ່ຽງໝົດ. ຕ້ອງໃຫ້ມັນງາມໆ ເຮັດ ສີອະນາໄມໃຫ້ມັນສະອາດ. ເຮັດເປັນອັນນັ້ນໄດ້ບັດນີ້ເນາະ. ໝ່ອງນີ້ຕ້ອງເທຮອດພີ້. ລາດຈັ່ງຊີ້ເລີຍ. ຈະໄດ້ລົດໄຕ່ຂຶ້ນນີ້ປະ ລົດຈັກເຈົ້າຫັ້ນແຫຼະ ອາດຊິໄປຈອດຢູ່ຕາລາງເນາະ. ອັນນີ້ກໍມັນແໜ້ນ ຕົກໄປຕົກມາດີ. ແຕ່ມັນຍາມນັ້ນກໍເອົາລົດຈັກຈອດເຂົ້າ ແລ່ນຂຶ້ນໄປຈັ່ງບໍ່ລະແວງ. ໄປພີ່ນ້ອງ. ຕົກໄປຕົກມານີ້ກໍຈົນເມື່ອຍ. ຜູ້ດຽວເນາະ. ຜູ້ ລາວຕົບມາຕັ້ງແຕ່ຢູ່ພີ້ ຕົບໜ້າດິນ. ດີ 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 ດີ. ຮາງນ້ຳ ລ້າງນ້ຳ ລ້າງນ້ຳຝົນ ພໍໄດ້ໃຊ້ ດີ ດີ ດີ. ຂ້ອຍກໍເບິ່ງນ້ອງແຕງລາວເຮັດຈັ່ງໃດວ່າລ້າງນ້ຳຝົນລາວນີ້. ບໍ່ໄດ້ຕອກນະ. ຕອກກໍໄດ້ແລ້ວ. ໂອ້ ຕອກຈັ່ງຊີ້ເນາະ. ຄືວ່າໃຫ້ຝົນແຫ້ງຊະກ່ອນເດີ ຕອກເອົາ. ມັນເປັນຂີ້ຢູ່ນະ. ມັນເປັນຢູ່ບໍ່? ເປັນໄດ້ຂີ້ຝຸ່ນນັ້ນເດ້. ໂອ້. ຄືວ່າຫັ້ນມັນບໍ່ແຫ້ງ ອັນບໍ່ຕ້ອງເອົາ ມັນບໍ່ສະອາດ. ຝົນທຳອິດກໍບໍ່ຕ້ອງ ຝົນທີສອງກໍຕ້ອງ. ເຮືອນນ້ອງແດງນີ້ ນ້ອງແຕງນີ້ 5 ຄູນ 6 5 ເມັດນີ້ໄປທາງນີ້ 6 ກໍໄປທາງນີ້ ຄືວ່າຄັກຢູ່ 5 ຄູນ 6 ໃຫຍ່. ເຈົ້າຮູ້ບໍ່ລາຄາເຮືອນເຈົ້ານີ້ເທົ່າໃດ? ຊື້ບໍ່ ເຮັດ ເຮັດເບິດນີ້ແຫຼະ ທັງໄມ້ທັງຕອກ ບໍ່ໄລ່ແຕ່ຄ່າສ້າງ. ຫຼາຍເຕີບ. ຫຼາຍເຕີບ ແຕ່ຊຸດໜຶ່ງກໍ 20 ປາຍລ້ານແລ້ວ ເຂົາສົ່ງນະ. ໄມ້ຊຸດໜຶ່ງເນາະ. ສອງເທື່ອສົ່ງແມ່ນບໍ່? ສອງເທື່ອ ສາມເຂົາຊື້ນະ ຊື້ເອົາອີກ. ໂອ້ ຫຼາຍເຕີບ. ໂດຍໆໆ ຄັນ 6 ແມັດນີ້ ກູຊິສະເຕຍລະ. 5 ແມັດ ນີ້ 5 ແມັດນີ້ມີ 6 ແມັດນີ້ ໂຕນີ້ມີແຕ່ໄມ້ທັງລຸ່ມນີ້ ໄມ້ຕົງແປ້ນນີ້ ນີ້ ໂຕນີ້ລະ 6 ແມັດ ມັນຫຼາຍເສັ້ນເດ້ບາດນີ້. ໂອ້ ຜູ້ ຈົນໄດ້ຕໍ່ ຕ້ອງໄດ້ຕໍ່ສອງ ໄມ້ລະຊະ ເພາະວ່າໄມ້ຍາວເລີຍມັນບໍ່ມີ. ເຫຼືອອີກສອງໂຕ. ເຂົາເມືອເຮັດເຮືອນຢູ່ແມ່ ແລະໂຕນີ້ນຳນີ້ກໍຕ້ອງຕໍ່ນີ້. ໂອ້ ຖືວ່າຫຼາຍເຕີບເດີ ຄັນໃສ່ 6 ແມັດ 5 ຄູນ 5 ກໍພໍດີງາມ. ຊັ້ນເຮືອນບໍ່ມີແນ່. ບໍ່ໄດ້ຫຼາຍ. ແມ່ນຢູ່. ດຽວນີ້ກໍ ນີ້ພໍດີເລີຍ ມະເຂືອຊຸ່ມເລີຍບາດນີ້. ພໍດີຂຶ້ນແລ້ວມະເຂືອເນາະ. ນີ້ກັນຍາ 11 ກິນຢູ່ບໍ່? ກິນ. ກິນໜ້ອຍ ນີ້ຊິນີ້ດີເນາະ. ພໍດີງາມ. ອ້າວ ບ່າວແຕງຊິເປັດມະເຂືອໃຫ້ກິນ. ຄິດວ່າກິນບໍ່ແຊບແນ່ນອນນີ້. ບໍ່ ຝົນຕົກ ພໍດີມັນອັນນີ້ ພໍດີຊຸ່ມເກືອບຕາຍເດ້ນີ້ ຄັນຝົນບໍ່ຕົກເນາະ. ບໍ່ຕາຍດອກ ມັນຫ່ຽວ ໃບຫ່ຽວ. ແຕ່ມະເຂືອເຈົ້າເປັນງາມອີ່ຫຼີ ໝ່ອງເຮືອນເກົ່າເປັນຄັກອີ່ຫຼີ. ພຸ້ນ ບ່ອນສວນຕົວນັ້ນເພິ່ນກໍບໍ່ໄດ້ເປັນຫຼາຍປານໃດ. ໄປພີ່ນ້ອງເອີຍ ບ່າວແຕງເກັບມະເຂືອໃຫ້ບ່າວນົງ ເມືອຮັບປະທານແລ້ວບາດ ເມືອຮັບປະທານ. ພໍໄດ້ກິນກັບຂ້າວ ກໍດີໃຈແລ້ວ. ໂອ້ ມາພີ້ບາດນີ້ ມາມອບລາງວັນໃຫ້ຄົນຂະຫຍັນ. ພື້ນຕາລ່າງງາມຫຼາຍຈົນບໍ່ກ້າເອົາເກີບເຂົ້າເວີຍ ມັນສະອາດເລີຍ. ມັນເຢັນພ້ອມ ມັນນີ້ກະເທໃໝ່ໆ ຈັ່ງໃດກໍເຢັນຄັກເລີຍລະບ່ອນນີ້. ຂ້ອຍຊິອະທິບາຍລາຍການໃຫ້ເພິ່ນກ່ອນ. ນ້ຳໄດ້ແຕ່ສອງແພັກ ພີ່ຕານເອີຍນະ ເພາະວ່າບ່າວນົງມາຊື້ຢູ່ພີ້ ແພັກລະ 50 ພັນ ແພັກລະ 50,000 ສອງແພັກ ແສນກີບ ບໍ່ແມ່ນແສນບາດເນາະ. ຄັນຊື້ຢູ່ພຸ້ນກະ ເພາະວ່າເງິນມັນບໍ່ພໍ ເງິນມັນບໍ່ພໍໃຫ້ພີ່ນ້ອງ ເພາະວ່າຕ້ອງໃຫ້ນ້ອງເພິ່ນຜູ້ລະ 200,000. ວ່າບ່າວນົງຄິດວ່າ ເອົ້າ ບໍ່ຢາກລົບກວນເພິ່ນແດ່ ໄດ້ນ້ຳຊ່ຳນີ້ດີກວ່າບໍ່ໄດ້. ຢ່າງໜ້ອຍກະໃຫ້ເງິນມັນເຫຼືອໃຫ້ນ້ອງເພິ່ນ ສອງຜົວເມຍເພິ່ນ ໃຫ້ຂວັນກຳລັງໃຈ. ທີ່ສຳຄັນບໍ່ລືມກໍຄືຕົວນີ້ ເພາະວ່າວານນີ້ຕິດໜີ້ເພິ່ນໄວ້ ຕົວນີ້ແຫຼະ ເມື່ອວານນີ້ ເພິ່ນໂອນມານີ້ 1,500 ບໍ່ພີ່ນ້ອງ ປະມານນີ້ແຫຼະ ກໍເລີຍຊື້ຫຼາຍແນວ ເຄື່ອງນີ້ຄືບໍ່ຫຼາຍ ແຕ່ລາຄາມັນແພງ. ເຄື່ອງນະຄືບໍ່ຫຼາຍ ແຕ່ລາຄາພັດແພງ. ຖ້າຢູ່ໄທນີ້ 1,000 ນີ້ ຄິດວ່າໜ້າຈະໄດ້ຫຼາຍ ຄັນຂະໜົມນີ້ໜ້າຈະຫຼາຍຫໍ່. ພັດວ່າເຄີຍຢູ່ໄທຢູ່ຫັ້ນນະ ເງິນ 1,000 ຄັນຊິຊື້ ຊື້ໄປຊື້ມາ ເອົ້າ ແຮ່ງພວກເຄື່ອງສຳອາງນີ້ ເຄີຍຊື້ເງິນ 500 ນີ້ ບາງເທື່ອເກືອບບໍ່ໄດ້ຫຼາຍ ຊື້ແນວກິນຄືກັນ 500 ນີ້ ອັນລະ 100 ອັນລະ 200-300 ອັນລະ 100 ອັນລະ 200 ອັນລະ 80 90 80 90 ບາດນີ້ກໍຖືວ່າຊື້ໄປຊື້ມາ ຊື້ຫຼາຍເທື່ອກໍເບິດຄືກັນໄດ໋ ເງິນ 500 ເງິນ 1,000 ກໍຄືກັນ. ຄິດວ່າ 1,000 ບາງເທື່ອຊິໄດ້ຫຼາຍ ມັນກະບໍ່ສະເໝີໄປພີ່ນ້ອງ. ຂະໜາດຕົວນີ້ນີ້ເອົາຖືກເດ້ນີ້ ຄັນເອົາຕົວແພງນີ້ ໂອ້ ຢ້ານບໍ່ໄດ້ຫຼາຍປານນີ້. ເຮືອໄທພີ່ນ້ອງ ເຮືອໄທຈະເປັນຂອງໄທແຫຼະບໍ່ນ້ອງຄິດວ່າ. ອັນນີ້ທິວລີ ຂະໜົມເບັງໆນີ້ ມັນບໍ່ມີ ບ່າວນົງກໍເລີຍເອົາຟັນໂອແທນ. ຟັນໂອ ຟັນໂອກັບມາມ່າ ມາມ່ານີ້ກະຕົວທຳມະດາ ຄັນແບບຂອງໄທນັ້ນ ແບບຂອງໄທນີ້ແພງມາກ ເກືອບອັນລະ 150 ພຸ້ນແຫຼະ 150 ແມ່ນ 150 ຫຼື 160 ຫຼື 70 ແພງ. ຄັນຂອງໄທພວກຢຳໆ ຢຳໆໝູສັບນີ້ແພງ ມັນ ອັນນີ້ໄວໆ ຖືກແດ່. ເພາະວ່າບ່າວນົງກໍບໍ່ຢາກໃຫ້ເພິ່ນໂອນຫຼາຍເທື່ອເນາະ ບ່າວນົງກໍເລີຍຈົ່ງໂຕ 400,000 ໃຫ້ນ້ອງເພິ່ນ ເພາະວ່າໃຫ້ຜູ້ລະ 200,000 ແຕ່ນ້ອງແດງເພິ່ນຍັງບໍ່ໄດ້ມາ. ນ້ອງແດງເພິ່ນຍັງບໍ່ທັນມາ ຍັງບໍ່ທັນມາແຕ່ດຳນາ ດຳເຂົ້າ ໃຫ້ພີ່ນ້ອງ. ຂະໜົມອີ່ຫຍັງກໍເພິ່ນນະ ຂະໜົມໄທ ທຸງໄທນີ້ ມັນບໍ່ມີ ມັນບໍ່ໄດ້ມີ ກໍເລີຍຊື້ເອົາແບບນີ້ ບິກ ບິກເບັງ ບິກເບັງພຸ້ນລະ ບິກເບັງຂອງໄທນີ້ກະ ສ່ວນຫຼາຍເຄື່ອງນະມັນມາຈາກໄທແລນເບິດ ເຂົາເອີ້ນວ່າ ອິມພອດໄທແລນ ອິມພອດໄທແລນ ມັນກໍເລີຍ ເອົາມາພີ້ຊັ້ນ ໜ້າຈະມານັ່ງພີ້ ບ່າວແຕງເພິ່ນຂອບຕອບແທນບ່າວນົງດ້ວຍມະເຂືອເປາະ ຫິວເຂົ້າເລີຍ ເຫັນມະເຂືອແລ້ວຫິວເຂົ້າເລີຍ ເອົາມານັ່ງພີ້ ໃກ້ໆພີ້ ເນາະ ອັນນີ້ໃຫ້ນ້ອງແດງເດີ ກັນແດດ ກັນແດດ ກັນຟ້າ ກັນຫຍັງ ກັນຝົນ ກັນຝົນ ບໍ່ແມ່ນ ສຳລັບຜູ້ຍິງ ຜູ້ຊາຍກໍໃຊ້ໄດ້ ຜູ້ຍິງກໍໃຊ້ດີ ນີ້ ອັນນີ້ກໍປາກະປ໋ອງ ອັນນີ້ນ້ຳ ຂະໜົມນົມເນີຍໃຫ້ ນ້ອງເຕັມ ນ້ອງເຕັມ ຖ້າຄຳຕາໃຫຍ່ກໍປີໜ້າປີຮືພຸ້ນແຫຼະ ແລ້ວກໍມາມ່າໃຫ້ເພິ່ນກິນ ແລ້ວກໍມີເງິນ ມີເງິນໃດເພິ່ນເປັນຂວັນກຳລັງໃຈນີ້ ບ່າວນົງຮັດປຶບ ເພາະວ່າຢ້ານຫຼົງເດ້ ເຮົາຕ້ອງຮັດໄວ້ຄັກແນ່ ເປັນສັດສ່ວນນະ ຝາກໄວ້ໃຫ້ນ້ອງແດງນຳເນາະ ຝາກໄວ້ໃຫ້ນຳນ້ອງແດງນຳ ຜູ້ລະ 200,000 ໄປພີ່ນ້ອງ 200,000 ນີ້ໄດ້ດຳນາກໍເກືອບ ສີ່ມື້ ສີ່ມື້ພຸ້ນໃດ ຮະ ໂອເຄ ໄປພີ່ນ້ອງ ດຳນາສີ່ມື້ແລ້ວຍັງໄດ້ 400,000 ພໍດີເລີຍໄປຊື້ປູນເນາະ ໂດຍ ໄດ້ຊື້ປູນ ໄປພີ່ນ້ອງເອີຍ ຖ້າເບິ່ງເລີດ ມື້ໜ້າມື້ໃນບ່າວນົງຊິມາອັບເດດອີກ ໄປຊື້ປູນ ຄົນຂະຫຍັນກໍຄວນສະໜັບສະໜູນ ໄປພີ່ນ້ອງ ເພິ່ນກໍເຮັດເພື່ອຄອບຄົວ ເຮືອນຊານລານແປ້ນໃຫ້ມັນດູດີສະອາດຕະຫຼອດ ມີການປ່ຽນແປງຕະຫຼອດ ເຖິງຈະມີພາລະຫຼາຍ ເພິ່ນກໍຍາດເວລາມາໃຫ້ເມຍໄປທຳງານທາງອື່ນ ຜົວເຝົ້າບ້ານເຮັດວຽກຖ້າຢູ່ເຮືອນ ເອົາລູກໄປຝາກນຳແມ່ຍ່າພໍ່ປູ່ ກຳລັງຊິເຜົາຖ່ານນະ ແມ່ກຳລັງຊິເຮັດເຕົາຖ່ານນະ ໂອ້ ກຳລັງຊິ ແລ້ວໂຕນີ້ກໍຊິໄປຖ່ານດີກວ່ານີ້ ໂດຍ ຢູ່ ປະເຮືອນໄວ້ຜູ້ດຽວ ໂດຍ ງົວຄວາຍອີກນີ້ ຕອນແລງກໍຊິທັງໝູທັງຫຍັງແຫຼະ ທັງໝູທັງອັນນີ້ ທັງເກືອໝູ ເອີ້ນຄວາຍມາ ໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າໜຶ້ງນ້ຳ ຖ້າເມຍອີກເນາະ ໂດຍ ເປັນພໍ່ບ້ານທີ່ເຮັດທຸກຢ່າງເພື່ອຄອບຄົວອີ່ຫຼີເລີຍພີ່ນ້ອງ ບາງເທື່ອຂອງກິນບໍ່ມີ ແລ່ນໄປຫາອີກ ບາງເທື່ອເມຍມາແຕ່ດຳນາເມື່ອຍໆ ກິນແລ້ວເພິ່ນກໍຊິໃຫ້ເມຍເຮັດໃຫ້ກິນນີ້ກໍຄືຊິໂພດເນາະ ໂດຍ ເຮັດຖ້າເມຍຫາ ໄປພີ່ນ້ອງ ບໍ່ຈັກນ້ຳຈັກຫຍັງແລ້ວ ນ້ຳກໍຕັກຂຶ້ນມາເນາະ ໂດຍ ຮຽບຮ້ອຍ ຕ້ອງເຮັດເບິດທຸກຢ່າງໃຫ້ເມຍ ແນວຄັນໂຍກອັນໃດມັນຊິຫັກບໍ່ນັ້ນບໍ? ຕົວໃດ? ມັນຫັກຂ້າງໜຶ່ງບໍ່ ແນວສູບນ້ຳ ໂດຍ ໂດຍ ຊິປ່ຽນໃໝ່ແລ້ວ ຕົວນັ້ນປ່ຽນແລ້ວເດ້ ຕອນນັ້ນມັນນ້ຳມາຂີ້ຝຸ່ນຄາຢູ່ໃນກະບິວນີ້ ໂອ້ ຢູ່ກອກ ຢູ່ລຸ່ມ ເອົ້າ ສູບຄືນ້ຳບໍ່ຂຶ້ນ ແປງເອົາເອງບັດນີ້ ກາວ ຊື້ກາວ ເກືອບເສຍເງິນໃຫ້ຊ່າງເອງວ່າ ຕີຊ່າງເອງ ລອງເບິ່ງກ່ອນເນາະ ໂດຍ ຈັ່ງໄປຫາຊ່າງ ແບບວ່າເຈົ້າຂອງເຮັດບໍ່ໄດ້ອີ່ຫຼີ ຈັ່ງໄປຫາຊ່າງ ຂ້ອຍກໍຄືກັນ ໄດ້ຢູ່ເຮືອນ ຂ້ອຍແປງເບິ່ງກ່ອນ ໜັກອີ່ຫຼີແລ້ວ ຂ້ອຍຈັ່ງໄປຫາຊ່າງ ໂຕນັ້ນ ຄັນຊິໃຫ້ໄປຊ່າງບາດດຽວ ໂອ້ ບໍ່ໄຫວ ເຮົາກໍຊິບໍ່ຮູ້ນຳອີກວ່າມັນເປັນຫຍັງເນາະ ເງິນເຮົາກໍບໍ່ຫຼາຍ ເງິນເຮົາກໍບໍ່ມີ ໃຫຍ່ແຕ່ຊ່າງ ສິບໆ ຊາວໆ ນະ ພໍດີກະເທີນ ເນາະ ເອົ້າ ຈະໄດ້ກໍຂອບມົກຂອບໃຈເອື້ອຍພີ່ຕານເພິ່ນເດີ ທີ່ດີຕົນສົງສານຄອບຄົວນ້ອງແດງ ນ້ອງແຕງ ນ້ອງຄຳຕາ ພີ່ນ້ອງ ທີ່ຊ່ອຍເຫຼືອມາໂດຍຕະຫຼອດເນາະ ບໍ່ວ່າຈະເປັນເຂົ້າປານ້ຳອາຫານ ເຂົ້າສານອາຫານແຫ້ງ ເຂົ້າໜົມຕົ້ມເນີຍ ທຸກຢ່າງ ເພິ່ນກໍເຫັນຄວາມຂະຫຍັນໝັ່ນພຽນຂອງນ້ອງແດງ ນ້ອງແຕງ ທີ່ບໍ່ລົດລະຄວາມພະຍາຍາມຕະຫຼອດ. ວັນນີ້ກໍຂອບມົກຂອບໃຈ ຂອບພະຄຸນໃຫ້ພີ່ ແລະ ຄອບຄົວ ສຸຂະພາບແຂງແຮງເດີ ເບິດສຸຂູສຸຄົນ ຂອບພະຄຸນຄັບ. ນະ ບ່າວນົງກໍຊິເມືອແຫຼະ ໄດ້ມະເຂືອເມືອກິນແລ້ວບັດນີ້. ໂອ້ ຍ ຄັນໃຫຍ່ ຄັນໃຫຍ່ນີ້ ໂອ້ ເອົາ ອົາສ່ຳນີ້ກໍຄັກແລ້ວ. ເອົາໄປຫຍັງເກາະ ຫວ່າງເຮັດອອກ ເອົາໄປນຽນ ເວັ້ນ ເຈົ້າ. ໃຫ້ແຕ່ເບົາລາວນະ. ພໍດີເຕັມຄຸ. ປາດໂທ້ ເຫັດລະໂງກນະ. ໂອ້ ເຫັດລະໂງກ ທັງຂາຍທັງຍາກ. ຄິດວ່າຊິພາກຄືກັນ. ບໍ່ເຫັນ ບໍ່ໄດ້ມາຈັກເທື່ອຂ້ອຍກໍເນາະ ຕອນເຫັດອອກ. ຂ້ອຍກໍຈັກໄປໃສຕອນເຫັດອອກ ກໍເຫາະເຫີນເດີນອາກາດຢູ່. ເອົ້າ ໄປເບິ່ງນີ້ກໍໄດ້ຢູ່. ຂໍມອບຂອບໃຈພໍ່ແມ່ພີ່ນ້ອງທີ່ຮັບຊົມເດີ. ຂອບພະຄຸນທີ່ຮັບຊົມ ແລະ ໃຫ້ກຳລັງໃຈບໍ່ຂ້າມໂຄສະນາ.